ຂ່າວແປກຈາກປະເທດເພື່ອນບ້ານ ກໍຄືຕຳຫຼວດຂອງຫວຽດນາມລວບແກັງລັກແມວຊາວບ້ານ ເຊິ່ງເຮັດເປັນຂະບວນການ ແລະ ກໍເຮັດເປັນອາຊີບ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຢູ່ຫວຽດນາມເນາະ, ກໍຄືເປັນຂ່າວແປກໆ. ຕຳຫຼວດຫວຽດນາມລວບແກັງລັກແມວຊາວບ້ານ ເຊິ່ງເຮັດເປັນຂະບວນການ ແລະ ກໍເຮັດເປັນອາຊີບ, ເພາະວ່າຊ່ວງນີ້ກໍຖືວ່າໃກ້ຊ່ວງກິນເຕັດ ຫຼືວ່າບຸນປີໃໝ່ຂອງຊາວຫວຽດນາມ. ເຈົ້າໜ້າທີ່ຕຳຫຼວດຫວຽດນາມສາມາດລວບກຸ່ມເປົ້າໝາຍ ກໍຄືເກົ້າຄົນທີ່ພົວພັນກັບພຶດຕິກຳເລື່ອງຂອງການລັກຊັບ ເອີ້ນວ່າແກັງລັກແມວຊາວບ້ານ. ຫາກໍຖືກເຈົ້າໜ້າທີ່ຕຳຫຼວດຕາແສງດົງແທງ ນະຄອນໂຮຈິມິນ ສັ່ງຟ້ອງດຳເນີນຄະດີ. ເຫດການດັ່ງກ່າວສະແດງໃຫ້ເຫັນເຖິງຄວາມພະຍາຍາມຂອງກຳລັງຕຳຫຼວດຮາກຖານ ໃນວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃຫ້ແກ່ປະຊາຊົນ, ໂດຍສະເພາະໃນຊ່ວງທີ່ໃກ້ຈະຮອດບຸນກິນເຕັດ ຫຼືວ່າບຸນປີໃໝ່ຂອງຊາວຫວຽດນາມ. ວັນທີ 8 ກຸມພາ 2026 ຕຳຫຼວດຕາແສງດົງແທງ ນະຄອນໂຮຈິມິນ ໃຫ້ຮູ້ວ່າ ໄດ້ກວດພົບ ແລະ ກໍທະລາຍກຸ່ມເປົ້າໝາຍທີ່ມີພຶດຕິກຳຊ່ຽວຊານໃນເລື່ອງຂອງການລັກແມວເປັນຈຳນວນຫຼວງຫຼາຍ ເພື່ອທີ່ຈະເອົາໄປຂາຍຕໍ່ ຫາຜົນປະໂຫຍດທີ່ບໍ່ຖືກຕ້ອງຕາມກົດໝາຍ. ກ່ອນໜ້ານັ້ນ, ຕຳຫຼວດຕຳບົນດົງແທງ ນະຄອນໂຮຈິມິນ ໄດ້ກວດພົບວ່າ ມີກຸ່ມເປົ້າໝາຍໜຶ່ງເຄື່ອນໄຫວແບບປິດລັບໃນເວລາກາງຄືນ, ມັກຂັບຂີ່ລົດຈັກໂດຍຖືເອົາອຸປະກອນຕ່າງໆ ເປັນຕົ້ນແມ່ນປືນຊອດໄຟຟ້າ, ກັບດັກແມວ ແລະ ກໍເຊືອກທີ່ໃຊ້ເປັນບ່ວງຮັດຄໍແມວ ແລະ ກໍມີຖົງໃສ່ອາຫານເພື່ອທີ່ຈະລໍ້ແມວໃຫ້ຕິດກັບດັກ. ທັງໝົດແມ່ນເພື່ອລັກແມວຊາວບ້ານ ແລະ ກໍໄປຂາຍຕໍ່ໃນຊ່ວງຂອງວັນສະຫຼອງປີໃໝ່ຂອງຊາວຫວຽດນາມ. ເຊິ່ງເລື່ອງນີ້ສ້າງຄວາມເດືອດຮ້ອນໃຫ້ກັບປະຊາຊົນຜູ້ລ້ຽງແມວເປັນຈຳນວນຫຼາຍ ແລະ ກໍຫຼາຍຄົນກະລ້ຽງແມວທີ່ນຳເຂົ້າຈາກຕ່າງປະເທດ ເປັນແມວທີ່ມີລາຄາແພງ, ຈຶ່ງເກີດຄວາມວິຕົກກັງວົນຕໍ່ກັບກຸ່ມລັກແມວດັ່ງກ່າວ. ມີປະຊາຊົນຈຳນວນຫຼາຍໄດ້ເຂົ້າໄປແຈ້ງຄວາມກັບເຈົ້າໜ້າທີ່ຕຳຫຼວດ ໃຫ້ຊ່ວຍແກ້ໄຂບັນຫາເລື່ອງຂອງການລັກແມວຢ່າງຮີບດ່ວນ. ສະນັ້ນ, ເຈົ້າໜ້າທີ່ຈຶ່ງໄດ້ຮັບເລື່ອງ ແລະ ເລັ່ງແກ້ໄຂບັນຫານີ້ທັນທີ. ໃນເວລາ 4 ໂມງຂອງວັນທີ 13 ທັນວາ 2025 ຕຳຫຼວດຕຳບົນດົງແທງ ໄດ້ດຳເນີນການກວດກາພົນລະເມືອງຢູ່ເຮືອນເລກທີ 361 ໜ່ວຍ 42 ຕຳບົນດົງແທງ, ກວດພົບເປົ້າໝາຍຈຳນວນຫົກຄົນ ປະກອບມີ ທ້າວ ໂດ ຈຸງຟາດ ອາຍຸ 21 ປີ, ທ້າວ ໂດ ກວນວິງ ອາຍຸ 20 ປີ, ທ້າວ ໂດ ງວຽນ ອັນກວນ ອາຍຸ 21 ປີ, ທ້າວ ງວຽນ ແທງດາດ ອາຍຸ 20 ປີ, ທ້າວ ຈິງ ດັກຫຸຍ ອາຍຸ 20 ປີ, ທ້າວ ງວຽນ ຈັນຕີນ ອາຍຸ 22 ປີ. ຜູ້ຕ້ອງຫາທັງໝົດອາໄສຢູ່ນະຄອນໂຮຈິມິນ ຢູ່ສະຖານທີ່ເກີດເຫດ. ຕຳຫຼວດຍຶດແມວໄດ້ 18 ໂຕ, ບວກກັບອຸປະກອນ ແລະ ກະພາຫະນະທີ່ໃຊ້ໃນການລັກແມວ, ການຂົນສົ່ງ ແລະ ກະແກັສນ້ຳຕາປະເພດຕ່າງໆ, ເຊິ່ງເປົ້າໝາຍຍອມຮັບສາລະພາບວ່ານຳມາໃຊ້ເພື່ອເປັນເຄື່ອງມືທີ່ຈະຕໍ່ສູ້ກັບເຈົ້າໜ້າທີ່ຫາກຖືກກວດພົບ ຫຼືວ່າຖືກໄລ່ຈັບ. ຈາກການສືບສວນຂະຫຍາຍຜົນ, ຕຳຫຼວດໄດ້ຮຽກຕົວເປົ້າໝາຍລັກຊັບເພີ່ມຕື່ມ ປະກອບມີ ທ້າວ ງວຽນ ເຢຍແຂງ ອາຍຸ 20 ປີ, ທ້າວ ຫວິງ ວັນຊາງ ອາຍຸ 31 ປີ, ທັງສອງອາໄສຢູ່ນະຄອນໂຮຈິມິນ. ທັງສອງກໍເປັນຜູ້ຮ່ວມຂະບວນການລັກແມວນຳກັນ. ອັນນີ້ຄືເນື້ອໃນຂອງຂ່າວເນາະ, ກໍຄືເປັນຂ່າວແປກໆຈາກເພື່ອນບ້ານຂອງເຮົາ. ສຳລັບໃນບ້ານເຮົາກໍທຳມະດາເນາະ, ເລື່ອງຂອງໝາແມວບໍ່ຄ່ອຍມີປານໃດ, ແຕ່ວ່າໃນຫວຽດນາມນີ້ມັນກໍຈະແຕກຕ່າງຈາກບ້ານເຮົາໜ້ອຍໜຶ່ງ, ເນື່ອງຈາກວ່າແມວ ຫຼືວ່າໝາໃນປະເທດຫວຽດນາມນີ້ ກໍຈະເປັນອາຫານທີ່ວ່າເຂົາເຈົ້ານິຍົມກິນກັນ, ໂດຍສະເພາະໃນຊ່ວງປີໃໝ່ເນາະ. ກໍຄືຊ່ວງນີ້ແກັງລັກແມວໃນຫວຽດນາມກະກຳລັງລະບາດໜັກ, ເພາະວ່າໃນປີໃໝ່ມັນກະເນາະ ຈະມີການກິນໝາກິນແມວຫຼາຍສຳລັບເພື່ອນບ້ານຂອງເຮົາຢ່າງຫວຽດນາມ, ເຊິ່ງວ່າມັນເປັນເລື່ອງປົກກະຕິຂອງເຂົາເຈົ້າ. ຢ່າງທີ່ຮູ້ກັນນີ້ແຫຼະ, ກິນໝາກິນແມວຢູ່ໃນຫວຽດນາມນີ້ ມັນເປັນເລື່ອງປົກກະຕິ ແລ້ວກະເປັນອາຫານດີ ແລ້ວກະເປັນອາຫານທີ່ມີລາຄາຄ່ອນຂ້າງທີ່ຈະແພງໃນຫວຽດນາມ, ບໍ່ແມ່ນຖືກໆເດ້ ສຳລັບລາຄາອາຫານໝາແມວ ຄືໂຕໜຶ່ງກໍເປັນລ້ານວ່າຊີ້ນະ. ຄືຢູ່ຕ່າງປະເທດເນາະ, ຢູ່ໃນເພື່ອນບ້ານຂອງເຮົາ ເຂົາກິນເປັນເລື່ອງປົກກະຕິຢູ່ແລ້ວ. ຍິ່ງໃກ້ຊ່ວງປີໃໝ່ ລາຄາໝາ ແລ້ວກະແມວຍິ່ງສູງຂຶ້ນ ເພາະວ່າມັນມີຄວາມຕ້ອງການສູງຂຶ້ນ. ປີໃໝ່ຫວຽດນາມປີນີ້ເນາະ ກໍຄືປີ 2026 ແມ່ນຈະຈັດຂຶ້ນໃນ 1 ຄ່ຳ ເດືອນ 1 ຂອງຫວຽດນາມ, ແມ່ນກົງກັບວັນອັງຄານທີ 17 ກຸມພາ 2026 ທີ່ຈະມາເຖິງນີ້ເນາະ. ອັນນີ້ກໍຄືເລື່ອງຂອງຂ່າວແປກໆທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືຢູ່ທາງຫວຽດນາມເນາະ ທີ່ວ່າມີການລັກໝາລັກແມວໃນຊ່ວງໃກ້ຮອດປີໃໝ່. ສຳລັບບ້ານເຮົາ ຫຼືວ່າປະເທດອື່ນໆເນາະ ທີ່ວ່າເປັນບຸນ ເຂົາເຈົ້າກໍຈະມີການຊື້ໝູຊື້ເປັດຊື້ຫຍັງເນາະ, ແຕ່ວ່າໃນຫວຽດນາມເຂົາເຈົ້າກໍນິຍົມທີ່ຈະຊື້ໝາຊື້ແມວໄປບູຊາ ຫຼືວ່າໄປກິນເນາະ, ເຊິ່ງວ່າມັນເປັນເລື່ອງປົກກະຕິຂອງເຂົາ, ແຕ່ສຳລັບບ້ານເຮົາກໍອາດຈະແປກໜ້ອຍໜຶ່ງເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.